ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນຄ່ະ ສະຫວັດດີ ມື້ຝົນລິນພີ່ນ້ອງເອີຍ ມື້ນີ້ກໍຝົນລິນ ຕົກຄືເບິດມື້ເບິດເວັນເນາະ ຕົກຕັ້ງແຕ່ທ່ຽງ ຝົນໜາວເດ້ພີ່ນ້ອງ. ສະຫວັດດີທີ່ບ້ານສວນພັນລາເດີພີ່ນ້ອງຈ້າ ອາກາດຝົນໜາວ ນ້ຳກະບົກຊິເບິດແລ້ວແຫຼະ ແຕ່ສະຕັອບໄວ້ກ່ອນ ດຽວຖ້າໃຫ້ຄົນທີ່ຈ້າງ ມັນມີຄົນມາເຮັດເນາະ ເຂົາມາເຮັດຈັ່ງຊິ ອັນນີ້ໄປນຳ ມັນຈັ່ງໂຄນຍັງບໍ່ແຂງ. ແຕ່ວ່າມາເບິ່ງສະຕອນນີ້ພີ່ນ້ອງ ຕອນທີ່ນ້ຳບົກນີ້ ຕອນນີ້ມັນບໍ່ຄືປີທີ່ແລ້ວເດ້ ສະນີ້ເອົາໂຄນອອກ ກໍຊິໄດ້ອອກແຕ່ໂຕລຸ່ມກາງ ຕາມກາງມັນ ເພາະວ່າຕາມຂອບແລ້ວອອກບໍ່ໄດ້ ເພາະວ່າເຮົາເບິ່ງຊົງສະແລ້ວກໍຄືແບບວ່າ ມັນເຈື່ອນ ຕາມຫຼັກຄວາມເປັນຈິງສະມັນຕ້ອງເນີງແບບນີ້ເນາະ ມັນເນີງ ເຫັນບໍ່ພີ່ນ້ອງ ມັນເນີງນີ້ ປີແລ້ວບໍ່ໄດ້ເນີງໃດ ມັນເຈື່ອນລົງມາຈົນເນີງແລ້ວ ຖ້າເຮົາຕັກ ຖ້າເຮົາເອົາຂີ້ໂຄນອອກຕາມຂອບມັນນີ້ ມັນກໍຊິເຈື່ອນຫຍັບເຂົ້າໄປອີກ ເຈື່ອນເຂົ້າໄປເລື້ອຍໆ ຕາມຫຼັກຄວາມເປັນຈິງເນາະ. ເຫັນບໍ່ ຝັ່ງນັ້ນແຕ່ກ່ອນມັນຊັນ ຝັ່ງນັ້ນກໍກ່ອນມັນຊັນແລ້ວດິນມັນເຈື່ອນ ເຫດຜົນທີ່ດິນເຈື່ອນກໍຄື ຈົກໜອງ ຖ້າຈົກຊັນດິນມັນຊິເຈື່ອນເນາະພີ່ນ້ອງ. ມັນຕ້ອງຈົກແບບຄ່ອຍໆລົງແນວນີ້ ຈົກຄ່ອຍໆລົງ. ບັດນີ້ພໍມາເອົານ້ຳອອກກໍເລີຍຮູ້ວ່າ ອໍ ສະເພາະມັນຈັ່ງເຊົາເຈື່ອນ ຄືອັນນີ້ກໍຄືສະນີ້ມັນຢູ່ໂຕເລີຍເນາະ ມັນຢູ່ໂຕຂອງມັນ ກໍຄືວ່າມັນເຈື່ອນຂີ້ດິນລົງໄປໃຫ້ເປັນຊົງເນີງ ແລ້ວກໍຄ້ຳກັນໄວ້ແລ້ວ ຖ້າເຮົາໄປຕັກດິນອອກ ເອົາຫຍັງອອກນີ້ ມັນຊິເຈື່ອນບໍ່ຢຸດເດ້ ມັນຊິເຈື່ອນ ເພາະວ່າຕອນນີ້ມັນກະເຈື່ອນຮອດຕົ້ນໝອກຕົ້ນໄມ້ເຮົາເບິດແລ້ວເນາະ ເຫັນບໍ່? ສະມັນຊິງາມກວ່າປີແລ້ວນີ້ ປີແລ້ວນີ້ຕອນດູດນ້ຳອອກ ມັນກໍຍັງເປັນໂກນຈອກວອກ ແລ້ວກໍເປັນຕາພັ່ງຊັນ ມີຕາພັ່ງຊັນ ແລ້ວມັນກໍຊິເຮັດໃຫ້ຕາພັ່ງເຮົານີ້ເຈື່ອນບໍ່ຈົບບໍ່ສິ້ນເນາະ ແຕ່ຕອນນີ້ສາພາລາເບິ່ງແລ້ວນີ້ ມັນຢູ່ໂຕແລ້ວ ມັນຊິບໍ່ເຈື່ອນພີ່ນ້ອງ ມັນເປັນຊົງແບບສະໂລບລົງແລ້ວເດ້ ເຫັນບໍ່ນີ້? ນ້ຳໜັກຂອງດິນມັນຢູ່ໂຕເບິດແລ້ວ ເບິ່ງກໍຊິງາມໆໄດ໋ ເຫັນບໍ່? ມັນເປັນເນີງໆ ເຫັນບໍ່? ເອົາໂຄນອອກກໍຊິໄດ້ອອກແຕ່ກົ້ນມັນ ແຕ່ໃນກົ້ນມັນ ແຕ່ວ່າຖ້າອອກໃນກົ້ນກໍ ພວກນີ້ກໍຍັງ ກໍຊິສະໄລລົງອີກເດ້ ກຳລັງຄິດຢູ່ວ່າຊິຈັ່ງໃດດີ ເຫັນບໍ່? ມັນຊິເປັນສະໄລລົງຢູ່ຕິ ແຕ່ຖ້າເຮົາຕັກໂຄນອອກ ມັນເປັນຊັນໆນີ້ ມັນກໍຊິເຈື່ອນ. ໜອງຢູ່ໂຕແລ້ວ ເປັນໜອງງາມແລ້ວ ຄືຊິບໍ່ເຈື່ອນແລ້ວ ເບິ່ງຊົງນີ້ ຄືຊິເບິດເຈື່ອນແຕ່ທ່ອນນີ້ແຫຼະ ເຫັນບໍ່ນີ້? ປີທີ່ແລ້ວມັນຊິເປັນຊັນສະໂລບໂລດ ເຂົາຈົກໃຫ້ນະ ການຈົກສະຕ້ອງຈົກນັ້ນເປັນຊົງສະໂລບລົງເນາະ ມັນຈັ່ງຊິບໍ່ເຈື່ອນ. ຝົນຕົກລິນພີ່ນ້ອງ ມື້ນີ້ຝົນຕົກລິນລົງເລື້ອຍໆ ຫຼາຍວັນບໍ່ເວັ້ນວ່າງ ເຫັນບໍ່? ແຕ່ກ່ອນຕົງນີ້ກໍຊິຊັນ ເຮັດຈົກລົກລົງແລ້ວກໍຊິເປັນໂກນຈົກວອກ ບັດດຽວນີ້ມັນກໍຢຸດເດ້ ມັນເປັນຊົງແບບວ່າພໍດີສ່ຳກັນເລີຍນະ. ອໍ ທີ່ດິນເຈື່ອນລົງກໍຄືເປັນນຳຕາພັ່ງເຮົາຊັນເນາະ ພໍຕາພັ່ງເປັນສະໂລບແບບນີ້ ມັນກໍຊິບໍ່ເຈື່ອນນີ້ ເຫັນບໍ່? ເອົາຕາພັ່ງເປັນສະໂລບເບິດແລ້ວ ເຫັນບໍ່? ນີ້ກໍເປັນສະໂລບເບິດແລ້ວ ເປັນສະໂລບລົງເບິດແລ້ວ ກໍເປັນໜອງສີງາມໆແດ່ຈັກໜ້ອຍ. ຝົນຕົກລິນພີ່ນ້ອງເອີຍ ຝົນຕົກລິນເດືອນ 12. ບັນຍາກາດຝົນຕົກລິນ ພາພີ່ນ້ອງຊົມບັນຍາກາດຕົກລິນຍາມແລງບໍ່ນີ້. ຕອນນີ້ກໍເຈື່ອນລົງເປັນສະໂລບ ແລ້ວກໍຢູ່ໂຕເລີຍເດ້ນີ້. ແຕ່ຕອນນັ້ນມັນຊິຊັນແບບ ຊັນຄັກຊັນແນ່ເດ້ ເປັນສະໂລບເບິດແລ້ວດຽວນີ້. ຝົນຕົກລິນລົງເລື້ອຍ ຫຼາຍວັນບໍ່ເວັ້ນວ່າງ. ຝົນຕົກລິນພີ່ນ້ອງ ຝົນໜາວນີ້ຄືຊິລິນຄັກຢູ່ດອກ. ມັນເໝືອນໂດນກຣີດລົງກາງໃຈ. ໂອ້ຍ ຝົນໜາວພີ່ນ້ອງ. ທັກທາຍມື້ນີ້ເດີ ທັກທາຍຍາມແລງກັບບັນຍາກາດຝົນໜາວພີ່ນ້ອງເອີຍ. ຈັກຊິທັກທາຍແນວໃດ ຈັກໜ້ອຍກໍມືດແລ້ວເນາະ. ເຂົ້າມາທັກທາຍພີ່ນ້ອງ ໜາວແລ້ວ ໜາວບັດໜາວ ໜາວຝົນບັດນີ້ເຈົ້າເອີຍ ສັກຊິຄັກ. ໂຊກດີ ສຽງກ້ອງ ເອີຍ ບັນຍາກາດພີ່ນ້ອງດີໆ. ຖ່າຍນ້ຳຖ່າຍປາພີ່ນ້ອງ ແຕ່ກໍຍັງບໍ່ທັນໄດ້ແຫ້ງ ເຫຼືອປະມານໜ້າແຂ້ງ. ຝົນກໍຕົກລິນ. ຜູ້ໃດໂຊກດີຖືກເລກຖືກເບີບໍ່ເນາະພີ່ນ້ອງ? ນັ່ງຊົມວິວກ່ອນເດີ ບັນຍາກາດ. ຈັກເຮັດຫຍັງກິນແລງເດ້. ຂະໜາດຢູ່ຜູ້ດຽວຍັງຄິດຍາກວ່າເຮັດຫຍັງກິນແຕ່ລະມື້ແຕ່ລະເດ. ມັນຊິຢູ່ຫຼາຍຄົນ ມັນພັດລົມພັດໄປແລ້ວ. ອີກໜຶ່ງ ຕົ້ນໄມ້ເຮົາກໍກຳລັງໃຫຍ່. ຊິໄດ້ຝາກບັນຍາກາດໄວ້ສ່ຳນີ້ແລ້ວພີ່ນ້ອງ ພາພີ່ນ້ອງຊົມວິວຍາມແລງ ພາຊົມໜອງປາ. ສະບາຍດີຈ້າ.